ນ ອອນລາຍທຸກຄົນ ໂຕນີ້ມາດາມຊິຈະມາແນະນຳເນາະ ຖ້າຜູ້ໃດທີ່ຢາກໃຫ້ແຂນຕຸກກະຕາຂອງເຮົານະ ເປັນແຂນທີ່ມີຄວາມຕັ້ງແບບ ກໍລະນີຖ້າໜັກໆນີ້ມັນກໍຈະເຕື່ອຍ ໄອ້ຕົວນີ້ຈະຍົກໄດ້ສ່ຳໃດ ແຕ່ວ່າເຮົາຈະມີເຄັດລັບເນາະ ມີຕົວຊ່ວຍຢູ່ເນາະ ເບິ່ງຂ້າງໃນກັນເດີ. ແກະກ່ອນນະ ເປີດມາເບິ່ງເນາະ ເຮົາກໍຈະເປັນແບບ ຂ້າງໃນເຮົາຈະມີສາບຊ່ວຍເນາະ ສາບຕົວນີ້ແມ່ນເຮົາຈະໃຊ້ຢູ່ຜ້າແຂງ ຜ້າແຂງອັນເຮັດຫົວສິ້ນເນາະ ຕົວແມັດ 8000 ຫັ້ນ ຢູ່ສອງຊັ້ນ ສາມຊັ້ນ ສີ່ຊັ້ນກໍໄດ້ ກໍສຸດແລ້ວແຕ່ເຮົາຢາກໃຫ້ມັນມີຄວາມແຂງຫຼາຍສ່ຳໃດເນາະ ແລ້ວເຮົາກໍຈະມາຫຍິບກັບວົງແຂນແບບນີ້ເນາະ ຕົວນີ້ແມ່ນເຮົາຈະເອົາໄປລີດຜ້າກາວໃຫ້ທາງນີ້ ແລ້ວກໍທາງນີ້ໃຫ້ມັນງາມຂຶ້ນ ແລ້ວເວລາເຮົາໃສ່ຕົວນີ້ກໍຈະດັນແຂນແບບນີ້ເນາະ ມັນຈະເຫັນເງົາຕົວນີ້ເນາະ ແບບນີ້ ມັນກໍຈະເປັນແຂນຍົກ ເວລາເຮົາໃສ່ນີ້ມັນຈຶ່ງບໍ່ຕ້ອງເຕື່ອຍໃຫ້ເຮົາ ຖ້າຕອນທີ່ເຮົາບໍ່ມີຕົວນີ້ດັນມັນກໍຊິເຕື່ອຍແບບນີ້ ເພາະມັນບໍ່ງາມ ຕົວນີ້ຖ້າ ອັນນີ້ຂ້ອຍອັນຕຸ້ຍເວີຍ ຂ້ອຍຕຸ້ຍແລ້ວຂ້ອຍໃສ່ບໍ່ໄດ້ຕິດອກ ເວລາທີ່ແບບມັນຢູ່ໃນຂອງເນາະ ມັນຈະໄດ້ມີຄວາມຕັ້ງແບບນີ້ເນາະ ອັນນີ້ເປັນ ສ່ວນພາກແຕ້ມຫຍັງນະ ມັນຈະມີຕົວໜຶ່ງທີ່ຂ້ອຍສອນດອກ ສອນເຮັດອັນນີ້ນະ ມັນຈະໄປຊອກເບິ່ງໃນກຸ່ມແຫຼະເນາະ ໂອເຄ ຄັນຊັ້ນມີເທົ່ານີ້ ກໍຝາກໃຫ້ພວກເຈົ້າເທົ່ານີ້ເນາະ ກໍສັງເກດ ຖ້າກໍລະນີຢາກເຮັດໃຫ້ມັນເປັນແຂນຍົກ ກໍຕັ້ງໆແບບນີ້ ກໍເອົາຕົວນີ້ເປັນຕົວຊ່ວຍເລີຍ ບໍ່ວ່າຈະເປັນເຄື່ອງມົ້ງ ບໍ່ວ່າຈະເປັນເຄື່ອງໄໝເດີ ບາຍບາຍ.